ອົງການຕິດຕາມເຄືອຂ່າຍລັກລອບຄ້າຂາຍສັດປ່າ TRAFFIC ລະບຸວ່າ ສປປລາວ ເປັນແຫຼ່ງ ແລະເປັນທາງຜ່ານ ຫຼືປາຍທາງສຳລັບການຂົນສົ່ງສັດປ່າທີ່ຫວງຫ້າມ. ສົມເນ ລາຍງານ. ລາຍງານຂອງອົງການຕິດຕາມເຄືອຂ່າຍລັກລອບຄ້າຂາຍສັດປ່າທີ່ມີຊື່ວ່າ TRAFFIC ຈາກເມືອງໄຊຢາ ປະເທດມາເລເຊຍ ກ່ຽວກັບການຍຶດຂອງກາງຈາກການລັກລອບຄ້າຂາຍສັດປ່າສຳລັບປີ 2014 ລະບຸວ່າ ລາວມີບົດບາດຫຼາຍດ້ານໃນຂະບວນການຄ້າຂາຍສັດປ່າ. ຍົກຕົວຢ່າງ ເມື່ອວັນທີ 14 ເດືອນທັນວາ ປີຜ່ານມາ ເຈົ້າໜ້າທີ່ພາສີຝຣັ່ງຢູ່ສະໜາມບິນນານາຊາດ Charles de Gaulle ໄດ້ພົບເຫັນເຕົ່ານ້ອຍຫຼັງລາຍຈຳນວນ 170 ໂຕ ທີ່ເຊື່ອງຊ້ອນຢູ່ໃນຫີບ ໂດຍມີຈຸດໝາຍສົ່ງໄປຍັງ ສປປ ລາວ. ເຕົ່າຫຼັງລາຍຊະນິດນີ້ມີຢູ່ປະເທດມາດາກັສກາແຫ່ງດຽວ ແລະເປັນສັດກຳລັງສູນພັນທີ່ອົງການສາກົນຫ້າມ. ຈາກການຍຶດເຕົ່າຈຳນວນນີ້ເຮັດໃຫ້ປະເທດລາວຕົກເປັນແຫຼ່ງ ເປັນທາງຜ່ານ ຫຼືປາຍທາງຂອງການຄ້າສັດປ່າ ໃນຂະນະທີ່ລາວລາຍງານວ່າບໍ່ມີການຈັບ ຫຼືຍຶດສັດປ່າລາຍສຳຄັນຕະຫຼອດປີ 2014 ນີ້. ເມື່ອເດືອນທັນວາຜ່ານມາ ອົງການ CITES ຈຳແນກວ່າ ລາວເປັນໜຶ່ງໃນຈຳນວນສາມພາກສ່ວນສຳຄັນທີ່ຕ້ອງຕິດຕາມກ່ຽວກັບບົດບາດການຄ້າງາຊ້າງ. ລາວບໍ່ເຄີຍລາຍງານການຈັບງາຊ້າງໃຫ້ພາກສ່ວນເກັບຂໍ້ມູນການຄ້າງາຊ້າງ ETIS ຂອງອົງການ TRAFFIC ຈັກເທື່ອ ນັບແຕ່ປີ 1989. ໃນປີ 2014 ອົງການ TRAFFIC ຈັດລາວວ່າເປັນແຫຼ່ງສຳຄັນຂອງຜະລິດຕະຜົນສັດປ່າ ເປັນຕົ້ນວ່າບີໝີ. ທ່ານ Sarah Toner ຜູ້ຊ່ຽວຊານດ້ານສັດປ່າປະຈຳອົງການ TRAFFIC ກ່າວວ່າ ການຈັບ ຫຼືພົບເຫັນຜະລິດຕະພັນສັດປ່າ ເຮັດໃຫ້ປະເທດລາວຖືກຈັດວ່າເປັນເສັ້ນທາງການຄ້າຂາຍສັດປ່າທີ່ມີລາຄາສູງ ແລະວ່າປະເທດລາວຖືກກຸ່ມແກັງຄ້າສັດປ່າສວຍໃຊ້ ຍ້ອນວ່າລາວມີເຂດແດນຕິດກັບຫ້າປະເທດ ແລະຂາດເຂີນເຈົ້າໜ້າທີ່ປະຕິບັດທາງກົດໝາຍ. ນອກນັ້ນ ລາຍງານຍັງຊີ້ໃຫ້ເຫັນການຈັບ ຫຼືຍຶດສັດປ່າໃນຫຼາຍໆປະເທດ ນັບແຕ່ຫຼາຍປະເທດໃນທະວີບອາຟຣິກາ, ຕາເວັນອອກກາງ, ເອເຊຍ ແລະຢູໂຣບ ທີ່ເຊື່ອມໂຍງເຖິງບົດບາດຂອງລາວໃນການຄ້າຂາຍສັດປ່າ. ອົງການ TRAFFIC ໄດ້ຮຽກຮ້ອງໃຫ້ທາງການລາວເພີ່ມຄວາມເອົາໃຈໃສ່ຕື່ມ ໂດຍສະເພາະຢູ່ສະໜາມບິນນານາຊາດ, ວັດໄຕ ແລະດ່ານເຂົ້າອອກປະເທດຕາມຈຸດຕ່າງໆ ເພື່ອປະກອບສ່ວນກັບຄວາມພະຍາຍາມຂອງນານາຊາດໃນການປາບປາມການຄ້າຂາຍສັດປ່າ. ທາງການລາວຍັງບໍ່ບັນລຸຕາມເປົ້າໝາຍໃນດ້ານຝຶກແອບສີມືແຮງງານ. ຫຼາຍປີຜ່ານມາ ທາງກະຊວງສຶກສາທິການ ແລະກິລາຂອງລາວ ພະຍາຍາມຈະສົ່ງເສີມໃຫ້ນັກຮຽນລາວເລືອກຮຽນວິຊາຊີບຂະແໜງຕ່າງໆຫຼາຍຂຶ້ນ ເພາະຖືວ່າເປັນແນວທາງພັດທະນາທີ່ເໝາະສົມໃນການຕຽມພ້ອມເຂົ້າເປັນສະມາຊິກປະຊາຄົມເສດຖະກິດອາຊຽນ ຫຼື AEC. ແຕ່ສະພາບຕົວຈິງແລ້ວ ການສົ່ງເສີມການຮຽນວິຊາຊີບ ຫຼື ອາຊີວະສຶກສາຂອງລາວ ຍັງບໍ່ບັນລຸຕາມເປົ້າໝາຍ. ດັ່ງເຈົ້າໜ້າທີ່ສຶກສາທິການກິລາປະຈຳແຂວງເຊກອງທ່ານໜຶ່ງເວົ້າວ່າ: ດຽວນີ້ພວກເຮົາຍັງປ້ອນເອົານັກຮຽນມາເຂົ້າຫັ້ນ ຍັງບໍ່ທັນໄດ້ຕາມຈຳນວນຫັ້ນນະ. ປີໜຶ່ງເຮົາຄາດຄະເນໄດ້ຕາມແຜນ ຖືວ່າໄລ່ໃສ່ສະເລ່ຍຫ້ອງໜຶ່ງບໍ່ຫຼຸດ 20 ຄົນນະ ແຕ່ວ່າມັນບໍ່ໄດ້. ດຽວນີ້ບາງສາຂາບາງຫ້ອງເຮົາມີແຕ່ສາມສີ່ຄົນກໍມີນະ. ຕົວເລກເພິ່ນໃຫ້ກໍ 360 ພຸ້ນແຫຼະປີນີ້ ແຕ່ວ່າໄດ້ຕັ້ງແຕ່ 260 ປາຍ ກໍໄດ້ປະມານ 50-60 ເປີເຊັນ. ທ່ານກ່າວຕໍ່ໄປວ່າ ແຂວງເຊກອງມີໂຮງຮຽນຝຶກສອນອາຊີບພຽງແຫ່ງດຽວ, ເປີດສອນໃນແປດວິຊາ ຄື ວິຊາຊ່າງເຄື່ອງລົດ, ຊ່າງໄມ້, ຊ່າງເຊື່ອມໂລຫະ, ອາຫານ ແລະ ໂຮງແຮມ, ປູກຝັງ, ລ້ຽງສັດ, ກໍ່ສ້າງ, ໄຟຟ້າ, ຊຶ່ງສົກຮຽນປີ 2014-2015 ນີ້ ມີນັກຮຽນທັງໝົດ 268 ຄົນ, ເພີ່ມຈາກສົກຮຽນປີ 2013 ເຖິງ 116 ຄົນ, ແຕ່ກໍຍັງບໍ່ໄດ້ຕາມແຜນທີ່ຄາດໄວ້ ຄື 360 ຄົນ. ເຈົ້າໜ້າທີ່ທ່ານນີ້ອະທິບາຍຕື່ມວ່າ ເຖິງແມ່ນວ່າທາງການລາວພະຍາຍາມສົ່ງເສີມໃຫ້ຮຽນຂະແໜງວິຊາຊີບຫຼາຍຂຶ້ນ ເພື່ອຕອບສະໜອງຄວາມຕ້ອງການດ້ານແຮງງານໃນປະເທດໄດ້ດີກວ່າຮຽນຂະແໜງສາມັນທົ່ວໄປກໍຕາມ, ແຕ່ນັກຮຽນ ຫຼື ຜູ້ປົກຄອງຈຳນວນຫຼາຍ ຍັງມີຄວາມເຊື່ອໝັ້ນວ່າ ການຮຽນໃນຂະແໜງວິຊາສາມັນ ຫຼື ການຮຽນມັດທະຍົມແລ້ວ ໄປຕໍ່ມະຫາວິທະຍາໄລ ຈະໄດ້ວຽກດີກວ່າ, ມີລາຍໄດ້ຫຼາຍກວ່າການຮຽນໃນຂະແໜງອາຊີບໃດອາຊີບໜຶ່ງໂດຍສະເພາະ. ນອກຈາກທີ່ກ່າວມານີ້ແລ້ວ, ບັນຫາເລື່ອງຂາດແຄນອຸປະກອນ ແລະ ຂາດແຄນຄູສອນທີ່ມີຄວາມຊ່ຽວຊານ ກໍເປັນອຸປະສັກໜຶ່ງຂອງການສອນວິຊາຊີບເຊັ່ນກັນ. ກົມຊັບພະຍາກອນນ້ຳຂອງໄທ ຈະຈັດເວທີໃຫ້ຂໍ້ມູນກ່ຽວກັບໂຄງການເຂື່ອນໄຟຟ້າດອນສະໂຮງຂອງລາວໃນແມ່ນ້ຳຂອງ ຢູ່ສະໂມສອນກອງທັບບົກທີ່ບາງກອກ ໃນວັນທີ 7 ມົກກະລາ 2015 ນີ້ ເພື່ອຈະນຳຂໍ້ມູນດັ່ງກ່າວໄປໃຫ້ລັດຖະບານ ສປປ ລາວ ແລະຄະນະກຳມາທິການແມ່ນ້ຳຂອງ ເພື່ອພິຈາລະນາກ່ອນທີ່ຈະສ້າງເຂື່ອນແຫ່ງນັ້ນ. ແຕ່ເຄືອຂ່າຍອະນຸຮັກຊັບພະຍາກອນທຳມະຊາດ ແລະວັດທະນະທຳລຸ່ມແມ່ນ້ຳຂອງຂອງໄທ ປະກາດວ່າ ຈະບໍ່ເຂົ້າຮ່ວມໃນເວທີດັ່ງກ່າວ ໂດຍອ້າງວ່າ ທີ່ຜ່ານມາ ກົມຊັບພະຍາກອນນ້ຳຂອງໄທ ບໍ່ມີຄວາມຈິງໃຈໃນການເປີດຮັບຟັງຄວາມຄິດຄວາມເຫັນຂອງປະຊາຊົນຢ່າງແທ້ຈິງ ແລະໄດ້ຈັດເວທີແບບງ່າຍໆ ຊຶ່ງມີຄົນເຂົ້າຮ່ວມບໍ່ພໍເທົ່າໃດຄົນ ແລະໃນແຕ່ລະເວທີທີ່ວ່າມາ ກໍບໍ່ໄດ້ເວົ້າເຖິງສະພາບລວມຂອງບັນຫາກ່ຽວກັບການສ້າງເຂື່ອນທີ່ເກີດຂຶ້ນໃນແມ່ນ້ຳຂອງທັງໝົດນັ້ນ. ທ່ານ ຈະຕຸພອນ ບຸລຸດພັນ ອະທິບໍດີກົມຊັບພະຍາກອນນ້ຳ ກໍໃຫ້ສຳພາດສື່ມວນຊົນໃນວັນທີ 6 ມົກກະລາວ່າ ຖືເປັນເລື່ອງໜ້າເສຍດາຍຢ່າງຍິ່ງ ທີ່ເຄືອຂ່າຍແມ່ນ້ຳຂອງຈະບໍ່ເຂົ້າຮ່ວມເວທີຄັ້ງນີ້. ທ່ານຢືນຢັນວ່າ ໃນເວທີນັ້ນຈະຮັບຟັງຄວາມຄິດຄວາມເຫັນຈາກປະຊາຊົນໄທໃນພື້ນທີ່ແປດແຂວງແຄມແມ່ນ້ຳຂອງ ແລະວ່າ ທີ່ຜ່ານມານັ້ນ ກົມຊັບພະຍາກອນນ້ຳຕັ້ງໃຈເຮັດຂະບວນການແຈ້ງການປຶກສາຫາລືລ່ວງໜ້າ ແລະຂໍ້ຕົກລົງສູງສຸດ ແລະໄດ້ຂໍ້ມູນແລ້ວຫຼາຍສົມຄວນ. ທ່ານກ່າວຕື່ມອີກວ່າ ຈະສາມາດສະຫຼຸບກັນໄດ້ທີ່ບາງກອກ ແລະຈະນຳສົ່ງຂໍ້ມູນນັ້ນໃຫ້ທາງການ ສປປ ລາວ ເພື່ອຫາທາງແກ້ໄຂບັນຫາກໍລະນີທີ່ປະຊາຊົນໄທ ຊຶ່ງອາໄສຢູ່ພື້ນທີ່ແຄມຝັ່ງແມ່ນ້ຳຂອງ ໄດ້ບອກກ່າວເຖິງບັນຫາກ່ຽວກັບຄວາມກັງວົນທີ່ອາດຈະເກີດຂຶ້ນ ຫາກມີການສ້າງເຂື່ອນນັ້ນແທ້. ຄວາມກັງວົນຂອງປະຊາຊົນທີ່ວ່ານັ້ນ ກໍມີຫຼາຍຢ່າງ ເປັນຕົ້ນກໍແມ່ນຜົນກະທົບອັນຫຼວງຫຼາຍຕໍ່ສິ່ງແວດລ້ອມ ແລະຕໍ່ວິຖີຊີວິດຂອງຜູ້ຄົນ. ຂ່າວວ່າ ປະຊາຊົນກຳພູຊາ ແລະປະຊາຊົນຫວຽດນາມ ເປັນຕົ້ນແມ່ນຢູ່ທາງພາກໃຕ້ຂອງປະເທດ ມີຄວາມກັງວົນນຳເລື່ອງທີ່ວ່ານີ້ຫຼາຍທີ່ສຸດ. ໃນຂະນະດຽວກັນ, ກຸ່ມສະມັດຊາຄົນຈົນຂອງໄທເດີນທາງເຂົ້າກຸງເທບ ເພື່ອສະແດງຄວາມຄັດຄ້ານການສ້າງເຂື່ອນດອນສະໂຮງໃນລາວຕໍ່ລັດຖະບານໄທ. ໃນມື້ວັນອັງຄານທີ 6 ເດືອນມົກກະລານີ້, ກຸ່ມຊາວບ້ານສະມັດຊາຄົນຈົນເຂື່ອນປາກມູນ ເມືອງພິບູນມັງສາຫານ ແຂວງອຸບົນລາຊະທານີຂອງໄທ ພ້ອມດ້ວຍຊາວບ້ານກຸ່ມອື່ນໆໃນພາກອີສານ ໄດ້ພາກັນຂຶ້ນລົດຕູ້ເພື່ອມຸ່ງໜ້າເຂົ້າສູ່ກຸງເທບ ໂດຍການນຳພາຂອງທ່ານ ກຣິດສະກອນ ສີລາລັກ ແກນນຳຊາວບ້ານສະມັດຊາຄົນຈົນເຂື່ອນປາກມູນ ເພື່ອເຂົ້າໄປສະແດງຄວາມຄັດຄ້ານການກໍ່ສ້າງເຂື່ອນດອນສະໂຮງ ທີ່ລັດຖະບານລາວຈະສ້າງໃສ່ແມ່ນ້ຳຂອງທາງພາກໃຕ້ຂອງລາວ ຫ່າງຈາກຊາຍແດນກຳພູຊາປະມານ 7 ກິໂລແມັດກວ່າໆນັ້ນ. ທ່ານ ກຣິດສະກອນ ສີລາລັກ ແກນນຳຊາວບ້ານຄົນຈົນເຂື່ອນປາກມູນ ກ່າວເຖິງການເຄື່ອນໄຫວເທື່ອນີ້ວ່າ ການຈັດເວທີຮັບຟັງຄວາມເຫັນການກໍ່ສ້າງເຂື່ອນທີ່ທາງການໄທຈັດຂຶ້ນ ພາຍຫຼັງທີ່ລັດຖະບານລາວໄດ້ອະນຸຍາດໃຫ້ສ້າງໂຄງການເຂື່ອນແຫ່ງນີ້ໄປກ່ອນແລ້ວ, ການຈັດເວທີກໍເທົ່າກັນກັບການໄປຮັບຮອງເອົາຄວາມເຫັນພ້ອມຂອງການສ້າງເຂື່ອນດອນສະໂຮງເທົ່ານັ້ນ. ແຕ່ໃນຄວາມເປັນຈິງ, ການຮັບຟັງຄວາມຄິດເຫັນນັ້ນ ກໍຕ້ອງຮັບຟັງເລື່ອງຜົນກະທົບຈາກການສ້າງເຂື່ອນ. ທີ່ຜ່ານມາ, ກຸ່ມຊາວບ້ານສະມັດຊາຄົນຈົນເຂື່ອນປາກມູນ ເຄີຍສະແດງຄວາມເປັນຫ່ວງຕໍ່ການສ້າງເຂື່ອນບໍລິເວນຮູສະໂຮງ ທີ່ເປັນທາງໃຫ້ພັນປາຈາກທະເລສາບຂອງກຳພູຊາ ລອຍຂຶ້ນມາປະສົມພັນໃນແມ່ນ້ຳຂອງ ແລະ ຂະຫຍາຍພັນຕາມລຸ່ມນ້ຳສາຂາຂອງແມ່ນ້ຳຂອງ ໄດ້ຮັບຜົນກະທົບຢ່າງໃຫຍ່ຫຼວງ, ແຕ່ທາງການລາວອ້າງວ່າ ທາງຂຶ້ນມາປະສົມພັນຂອງພັນປາຈາກທະເລສາບກຳພູຊາໃນແມ່ນ້ຳຂອງນັ້ນ ຍັງມີເສັ້ນທາງອື່ນທີ່ເຮັດໄດ້. ກຸ່ມອົງກອນຈຶ່ງຕ້ອງສົ່ງເຈົ້າໜ້າທີ່ໄປເບິ່ງຂໍ້ເທັດຈິງຕາມທີ່ທາງການລາວອ້າງ ແລະ ຮວມທັງຕ້ອງການໃຫ້ທາງການລາວສົ່ງຕົວແທນມາຕອບຄຳຖາມຂອງກຸ່ມອົງກອນທີ່ຕິດຕາມຄວາມເຄື່ອນໄຫວຂອງການສ້າງເຂື່ອນ. ທີ່ຜ່ານມາ, ທາງຫວຽດນາມ ແລະ ກຳພູຊາ ໄດ້ສະແດງຄວາມເປັນຫ່ວງນຳຜົນກະທົບທີ່ອາດເກີດຂຶ້ນຈາກເຂື່ອນດອນສະໂຮງນີ້ແລ້ວ. ເຈົ້າໜ້າທີ່ຂະແໜງລ້ຽງສັດ ແລະ ການປະມົງແຂວງຫົວພັນເວົ້າວ່າ ຫຼັງຈາກທີ່ມີນັກທຸລະກິດຄົນໜຶ່ງ ໄດ້ລົງທຶນລ້ຽງປານິນມັນ ດ້ວຍການໄດ້ຮັບຜົນດີມາແລ້ວ 2-3 ປີນັ້ນ ປະຊາຊົນແຂວງຫົວພັນຫຼາຍຄົນ ກໍສົນໃຈຢາກລ້ຽງປາຊະນິດນີ້ ເປັນອາຊີບເສີມ ເພື່ອເພີ່ມລາຍໄດ້ໃຫ້ຄອບຄົວ ຊຶ່ງຂະນະນີ້ກຳລັງສຶກສາຄວາມເປັນໄປໄດ້ ແລະຊອກຫາສະຖານທີ່ຢູ່: ເຂົາສົນໃຈຢາກລ້ຽງແທ້ເນາະ ເຂົາກໍກຳລັງສຶກສາຢູ່ຕົວນີ້ຫັ້ນນະ ຫຼາຍໆຄອບຄົວກຳລັງສຶກສາ ກຳລັງຊອກສະຖານທີ່ທີ່ອຸດົມສົມບູນ ເຮັດມາແລ້ວຫັ້ນນະ ຜູ້ໜຶ່ງທີ່ວ່າໄດ້ຮັບຜົນສຳເລັດແລ້ວ. ທ່ານກ່າວຕໍ່ໄປວ່າ ການລ້ຽງປານິນມັນຢູ່ແຂວງນີ້ ມີຄວາມຫຍຸ້ງຍາກນຳເລື່ອງສະຖານທີ່ລ້ຽງທີ່ເໝາະສົມສຳລັບລ້ຽງປາຊະນິດນີ້ ເພາະມັນຕາຍງ່າຍ ແລະຜູ້ທີ່ຈະລ້ຽງສ່ວນຫຼາຍ ກໍຍັງບໍ່ທັນມີປະສົບການມາກ່ອນ. ດັ່ງນັ້ນຈຶ່ງຈຳເປັນຕ້ອງໄດ້ຮຽນຮູ້ອີກຫຼາຍ. ທ່ານກ່າວຕື່ມອີກວ່າ ກ່ຽວກັບເລື່ອງທີ່ວ່ານີ້ ທາງຂະແໜງລ້ຽງສັດ ແລະການປະມົງ ກໍມີແຜນທີ່ຈະສົ່ງເສີມໃຫ້ປະຊາຊົນລ້ຽງ ໂດຍຈະໃຫ້ຄວາມຮູ້ແກ່ຜູ້ທີ່ສົນໃຈ ແລະອາດຈະມີການຈັດຫາພັນປາ ແລະອາຫານປາມາໃຫ້ຜູ້ຈະລ້ຽງ ຊຶ່ງຂະນະນີ້ກຳລັງປຶກສາຫາລືກັນຢູ່. ປານິນມັນທີ່ລ້ຽງຢູ່ໃນແຂວງຫົວພັນໃນທຸກມື້ນີ້ ແມ່ນໄດ້ເອົາແນວພັນມາຈາກແຂວງວຽງຈັນ ແລະຫວຽດນາມ. ໃນທ້ອງຕະຫຼາດ ປາຊະນິດນີ້ມີລາຄາກິໂລລະ 35,000 ກີບ. ທີ່ຜ່ານມາຜູ້ລ້ຽງໄດ້ຂາຍໄປທັງໝົດ 100 ກວ່າຕັນ ເປັນລາຍໄດ້ປະມານ 200 ລ້ານກີບ. ນັກລົງທຶນຈີນເຂົ້າມາສຳປະທານທີ່ດິນໂຄງການເຂດຈັດສັນອຸດສາຫະກຳໃນນະຄອນຫຼວງວຽງຈັນ. ປັດຈຸບັນມີນັກລົງທຶນຊາວຈີນຫຼາຍຄົນ ພາກັນມາສຳປະທານທີ່ດິນເຂດຈັດສັນອຸດສາຫະກຳເມືອງໄຊເສດຖາ ນະຄອນຫຼວງວຽງຈັນ ເພື່ອກະຕຽມລົງທຶນສ້າງໂຮງຈັກໂຮງງານປະເພດຕ່າງໆ ທີ່ເຫັນວ່າມີຄວາມສຳຄັນໃນອະນາຄົດ. ດັ່ງເຈົ້າໜ້າທີ່ກ່ຽວຂ້ອງນາງໜຶ່ງເວົ້າວ່າ: ຈີນມາລົງທຶນເຮັດເປັນເຂດຈັດສັນຫັ້ນນະ ເຂດຈັດສັນອຸດສາຫະກຳ ອຸດສາຫະກຳການຄ້າແມ່ນຫຍັງໄດ້ເບິດນະ ເຮັດໂຮງຈັກໂຮງງານເປັນນັ້ນຫັ້ນນະ ເພາະວ່າຖະໜົນແຖວນັ້ນມັນດີເບິດເດ້ເນາະ. ເຈົ້າໜ້າທີ່ນາງນີ້ກ່າວຕໍ່ໄປວ່າ ສຳລັບລາຄາຄ່າສຳປະທານທີ່ດິນຢູ່ໂຄງການດັ່ງກ່າວນັ້ນ ສະເລ່ຍແລ້ວລາຄາ 40 ໂດລາສະຫະລັດ ຕໍ່ 1 ຕາລາງແມັດ ຊຶ່ງບໍ່ສູງຄືກັນກັບເຂດເສດຖະກິດບຶງທາດຫຼວງ. ໂດຍໄດ້ຍິນວ່າໂຄງການນີ້ໄດ້ຮັບອະນຸຍາດໄລຍະເວລາສຳປະທານຈາກທາງການລາວ 50 ປີ. ດິນທັງໝົດແມ່ນດິນຂອງລັດ, ແຕ່ຍັງບໍ່ມີຂໍ້ມູນລາຍລະອຽດວ່າມີເນື້ອທີ່ທັງໝົດຈັກເຮັກຕາ. ນາງກ່າວເພີ່ມວ່າ ທຸກມື້ນີ້ໂຄງການດັ່ງກ່າວຍັງເປີດກວ້າງຮັບເອົານັກລົງທຶນຜູ້ໃໝ່ຢູ່ຫຼາຍ, ບໍ່ພຽງແຕ່ຮັບນັກລົງທຶນຈີນເທົ່ານັ້ນ, ຍັງມີນັກລົງທຶນປະເທດຕ່າງໆໃຫ້ຄວາມສົນໃຈຢູ່ເລື້ອຍໆ. ບາງລາຍກໍໄດ້ຕິດຕໍ່ມາເພື່ອເບິ່ງສະຖານທີ່ໄປແລ້ວ, ແຕ່ຍັງບໍ່ເປັນທີ່ຊາບກັນວ່າມີແລ້ວຈັກລາຍ ແລະ ຈະເລີ່ມສ້າງສາພັດທະນາເມື່ອໃດກັນແທ້. ຢ່າງໃດກໍຕາມ, ໂຄງການເຂດຈັດສັນອຸດສາຫະກຳແຫ່ງນີ້ ເປັນອີກໂຄງການໜຶ່ງໃນນະຄອນຫຼວງວຽງຈັນ ທີ່ເປັນຈຸດສົນໃຈແກ່ນັກລົງທຶນຈີນເທົ່ານັ້ນ, ໂດຍສະເພາະຊາວຈີນ, ທັງໆທີ່ວ່າກ່ອນໜ້ານີ້ກໍໄດ້ເຂົ້າມາລົງທຶນຫຼາຍແລ້ວ ຢູ່ເຂດບຶງທາດຫຼວງ ເປັນຕົ້ນ ໂຄງການສ້າງຄອນໂດຂະໜາດໃຫຍ່, ເປັນທີ່ຄາດກັນວ່າທາງການລາວຍັງຄົງດຶງດູດໃຫ້ຊາວຕ່າງຊາດເຂົ້າມາລົງທຶນຢູ່ນະຄອນຫຼວງວຽງຈັນເພີ່ມຕື່ມ ກ່ອນຈະເຂົ້າສູ່ປະຊາຄົມເສດຖະກິດອາຊຽນໃນວັນທີ 31 ທັນວາ ປີ 2015 ນີ້. ເຈົ້າໜ້າທີ່ກະສິກຳ ແລະ ປ່າໄມ້ຂອງລາວເປີດເຜີຍວ່າ ເມືອງປາກຊ່ອງ ແຂວງຈຳປາສັກ ມີແຜນທີ່ຈະເພີ່ມເນື້ອທີ່ປູກຊາຕື່ມອີກປະມານ 80 ເຮັກຕາ ໃນປີ 2015 ນີ້ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດຢູ່ພາຍໃນປະເທດ ແລະ ເພື່ອການສົ່ງອອກທັງໄປປະເທດເອເຊຍ ແລະ ໄປປະເທດຢູໂຣບ ໂດຍຖືວ່າ ຊາເປັນສິນຄ້າສົ່ງອອກອັນດັບທີ 2 ຂອງເມືອງນີ້ ຮອງລົງມາຈາກກາເຟ. ຊາແຫ້ງມັນກໍເປັນປະເພດໜຶ່ງໂລດແລ້ວ ໃນສິນຄ້າສົ່ງອອກ ຮອງຈາກກາເຟ ແມ່ນຊາໂລດແລ້ວ. ເມືອງປາກຊ່ອງເປັນສິນຄ້າທີ່ເປັນຍອດນິຍົມຂອງເມືອງປາກຊ່ອງ ກ່ຽວປະມານ 80 ເຮັກຕາ ດຽວຈະຂະຫຍາຍ. ທ່ານກ່າວຕໍ່ໄປວ່າ ປັດຈຸບັນ ລາຄາຊາໃນທ້ອງຕະຫຼາດຢູ່ທີ່ປະມານ 60,000 ກີບຕໍ່ກິໂລ. ຍອດຊາໃບດຽວ ມີຄຸນນະພາບດີທີ່ສຸດ ເປັນທີ່ນິຍົມກັນຫຼາຍ. ຊາລວມມີລາຄາຖືກ ແຕ່ກໍຂາຍໄດ້ 35,000 ກີບຕໍ່ກິໂລ. ປັດຈຸບັນ ພືດທີ່ສ້າງລາຍໄດ້ໃຫ້ເມືອງປາກຊ່ອງຫຼາຍທີ່ສຸດແມ່ນກາເຟ ທີ່ປູກໃນເນື້ອທີ່ 45,000 ເຮັກຕາ, ເກັບຜົນຜະລິດໄດ້ຫຼາຍກວ່າ 35,000 ຕັນຕໍ່ປີ. ແລະ ສ້າງລາຍໄດ້ໃຫ້ເມືອງ 60 ກວ່າລ້ານໂດລາສະຫະລັດ. ຮອງລົງມາຄືຊາ ທີ່ປູກໃນເນື້ອທີ່ 200 ກວ່າເຮັກຕາ ແລະຊາມີລາຄາສູງກວ່າກາເຟເຖິງ 10 ເທົ່າ. ຢ່າງໃດກໍດີ ການປູກຊາຢູ່ເມືອງປາກຊ່ອງ ກໍຍັງມີອຸປະສັກທາງດ້ານເທັກນິກການປູກ, ການຮັກສາບົວລະບັດ ຮວມທັງມີບັນຫາເລື່ອງສັດຕູພືດ ທີ່ເຮັດໃຫ້ຜົນຜະລິດມີຄຸນນະພາບຕ່ຳ ທີ່ຊາວສວນ ແລະຫ້ອງການກະສິກຳ ແລະປ່າໄມ້ເມືອງ ຍັງບໍ່ສາມາດຫາວິທີແກ້ໄຂໃຫ້ຕົກໄປໄດ້. ລັດຖະບານລາວຢືນຢັນວ່າຈະເພີ່ມຈຳນວນການເຂົ້າຮຽນຂັ້ນອະນຸບານໃນທົ່ວປະເທດ. ທາງການລັດຖະບານລາວໄດ້ເພີ່ມມາດຕະການເພື່ອໃຫ້ສາມາດເພີ່ມການຈົດທະບຽນເພື່ອເຂົ້າຮຽນຂອງເດັກນ້ອຍຕາມໂຮງຮຽນອະນຸບານຕ່າງໆໃນທົ່ວປະເທດ ໃຫ້ໄດ້ໃນຈຳນວນຫຼາຍກວ່າເກົ່າ ຕາມແຜນການພັດທະນາການສຶກສາໃນເຂດຊົນນະບົດທົ່ວປະເທດ. ດຣ. ພານຄາ ວິພາວັນ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງສຶກສາ ແລະ ກິລາ ໄດ້ກ່າວໃນພິທີການເປີດກອງປະຊຸມ ເພື່ອປະກາດໂຄງການການສຶກສາເດັກນ້ອຍ ຫຼື Early Childhood Education Project ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ ໃນມື້ວັນອັງຄານຜ່ານມານີ້ວ່າ ໂຄງການພັດທະນາການສຶກສາຂອງເດັກນ້ອຍ ທີ່ໄດ້ເລີ່ມມາແຕ່ເດືອນກໍລະກະດາ ປີ 2014 ໄປຈົນຮອດປີ 2019 ຕົກເປັນມູນຄ່າທັງໝົດກວ່າ 225 ຕື້ກີບ ຫຼື ປະມານ 28 ລ້ານໂດລາສະຫະລັດ, ຊຶ່ງເປັນເງິນທຶນການຊ່ວຍເຫຼືອ ແລະ ການກູ້ຢືມຈາກທະນາຄານໂລກ. ໜັງສືພິມວຽງຈັນທາມລາຍງານວ່າ ສຳລັບການຊ່ວຍເຫຼືອ ແລະ ການກູ້ຢືມດັ່ງກ່າວນີ້ ທາງການລາວຈະນຳໄປປຸກສ້າງໂຮງຮຽນອະນຸບານຕ່າງໆ ຮວມທັງເຂດຊົນນະບົດ ໃຫ້ໄດ້ທັງໝົດເຖິງ 250 ຫ້ອງຮຽນ, ພ້ອມກັບສຳລັບໂຄງການໃຊ້ຈ່າຍຝຶກສອນບັນດາຄູຕາມສະຖາບັນຕ່າງໆ ຕາມຫຼັກສູດການຮຽນທັງໝົດ 3 ປີ ແລະ ຫຼັງຈາກນັ້ນກໍຕ້ອງໄດ້ກັບໄປສິດສອນຢູ່ໂຮງຮຽນອະນຸບານຕາມເຂດຊຸມຊົນບ້ານເກີດຂອງພວກຕົນ ແລະ ວ່າເທົ່າປັດຈຸບັນນີ້ມີຜູ້ສົນໃຈ ແລະ ຜ່ານການຄັດເລືອກເປັນທີ່ຮຽບຮ້ອຍແລ້ວປະມານ 200 ຄົນ. ນອກຈາກນັ້ນ, ເດັກນ້ອຍນັກຮຽນຂັ້ນອະນຸບານຂອງໂຄງການພັດທະນາໃໝ່ນີ້ ກໍຈະໄດ້ຮັບອາຫານການກິນໃນແຕ່ລະມື້ທີ່ເຂົ້າຮຽນນຳອີກ. ຢ່າງໃດກໍຕາມ, ເຈົ້າໜ້າທີ່ການສຶກສາລາວກໍໄດ້ກ່າວເນັ້ນເພີ່ມວ່າ ສຳລັບໂຄງການພັດທະນາໃໝ່ນີ້ ຈະກວມເອົາຊຸມຊົນຕ່າງໆ ບໍ່ຕ່ຳກວ່າ 22 ຕົວເມືອງດ້ວຍກັນ ໃນບັນດາແຂວງທີ່ຍາກຈົນຕ່າງໆ ທັງໝົດ 11 ແຂວງນຳ. ທາງການຈີນຈັບນັກວິຊາການທີ່ໃຫ້ການຊ່ວຍເຫຼືອທ່ານ ເຈນ ກວງເຈັງ ນັກຮຽນຮູ້ປັນຍາຊົນຜູ້ຕາບອດ ຊຶ່ງບໍ່ເຫັນພ້ອມນຳທາງການ ໂຕນໜີອອກຈາກການກັກຂັງທີ່ບ້ານພັກເມື່ອປີ 2012 ຕາມລາຍງານຂອງອົງການຂ່າວຣອຍເຕີ ທີ່ອີງໃສ່ຄຳເວົ້າຂອງພັນລະຍາຂອງທ່ານໃນວັນອັງຄານທີ 6 ມົກກະລານີ້ ອັນເປັນກໍລະນີທີ່ນັກເຄື່ອນໄຫວເພື່ອສິດທິມະນຸດເວົ້າວ່າ ມັນເປັນສັນຍານເຖິງການກົດດັນທີ່ເຂັ້ມງວດຫຼາຍຂຶ້ນຕໍ່ສິດເສລີພາບຂອງພົນລະເຮືອນ. ທ່ານ ໂກ ຢູຊານ ຜູ້ກໍ່ຕັ້ງອົງການຄົ້ນຄວ້າກົດລະບຽບທຸລະກິດ, ການປະຕິຮູບ ແລະ ສັງຄົມພົນລະເຮືອນ ໄດ້ຖືກທາງການຈີນກັກຂັງຢູ່ກຸງປັກກິ່ງໃນເດືອນຕຸລາຜ່ານມາ. ນາງ ປັນ ເຮເຊຍ ພັນລະຍາຂອງທ່ານ ກ່າວຕໍ່ຣອຍເຕີວ່າ ໂກ ຢູຊານ ໄດ້ຖືກຈັບຢ່າງເປັນທາງການໃນຂໍ້ຫາເຄື່ອນໄຫວທຸລະກິດຜິດກົດໝາຍ, ແຕ່ນາງບໍ່ຮູ້ວ່າແມ່ນກ່ຽວຂ້ອງກັບຫຍັງກັນແທ້. ສະຖານທີ່ກັກຂັງຢູ່ສູນກັກຂັງເລກ 1 ທີ່ກຸງປັກກິ່ງ ບ່ອນທີ່ ໂກ ຢູຊານ ຖືກກັກຂັງນັ້ນ ແມ່ນບໍ່ໃຫ້ມີຄວາມຄິດຄວາມເຫັນໄດ້. ທ່ານ ໂກ ຢູຊານ ເປັນຜູ້ຊ່ວຍທ່ານ ເຈນ ກວງເຈັງ ຫຼົບໜີອອກຈາກການກັກຂັງທີ່ບ້ານພັກໃນປີ 2012 ແລ້ວເດີນທາງໄປກຸງປັກກິ່ງ ບ່ອນທີ່ທ່ານຂໍລີ້ໄພຢູ່ສະຖານທູດສະຫະລັດອາເມລິກາ ຈົນເກີດບັນຫາທາງການທູດລະຫວ່າງຈີນ ແລະ ສະຫະລັດ. ຕໍ່ມາທ່ານກໍໄດ້ຮັບອະນຸຍາດໃຫ້ເດີນທາງໄປສະຫະລັດ. ທາງການຈີນໄດ້ປິດອົງການຂອງທ່ານ ໂກ ຢູຊານ ສະຖາບັນແຫ່ງການປ່ຽນແປງ ເມື່ອປີທີ່ແລ້ວ. ທ່ານ ໂກ ເປັນນັກອຸດົມການ ແຕ່ເປັນນັກວິຊາການດ້ານສື່ມວນຊົນທີ່ຂີ້ອາຍ, ໄດ້ເລີ່ມຂະບວນການປຸກລະດົມສະໜັບສະໜູນຈາກສາທາລະນະຊົນ, ຮວມທັງພະຍາຍາມທີ່ຈະລະດົມທຶນເພື່ອຊ່ວຍຜູ້ເຄາະຮ້າຍຈາກເຫດການນ້ຳນົມເປິເປື້ອນເປັນພິດຢູ່ຈີນເມື່ອປີ 2008. ນາຍົກໄທເລັ່ງເພີ່ມມາດຕະການປາບຂະບວນການຄ້າມະນຸດ ກ່ອນກຳນົດສະຫະລັດລາຍງານປະຈຳປີ. ທ່ານ ປຣະຍຸດ ຈັນໂອຊະ ນາຍົກລັດຖະມົນຕີໄທ ໄດ້ແຈ້ງຕໍ່ສື່ມວນຊົນ ໃນມື້ວັນທີ 6 ມົກກະລານີ້ວ່າ ລັດຖະບານໄທໄດ້ເພີ່ມມາດຕະການປາບປາມຂະບວນການຄ້າມະນຸດຢ່າງເຄັ່ງຄັດ ເພື່ອສ້າງພາບພົດໃຫ້ດີຂຶ້ນ, ໂດຍສະເພາະໃຫ້ທັນກັບເວລາ ກ່ອນທີ່ສະຫະລັດຈະອອກລາຍງານປະຈຳປີ ໃນລະຫວ່າງ 2 ຫາ 3 ເດືອນຂ້າງໜ້ານີ້. ອົງການຂ່າວຣອຍເຕີສລາຍງານວ່າ ໄທເປັນປະເທດໜຶ່ງທີ່ຍັງບໍ່ສາມາດແກ້ໄຂບັນຫາການຄ້າມະນຸດໃຫ້ໄດ້ດີຕາມມາດຕະຖານ, ດັ່ງຈະເຫັນໄດ້ຈາກຜົນຂອງການລາຍງານຈາກກະຊວງການຕ່າງປະເທດຂອງສະຫະລັດ ໃນເດືອນມິຖຸນາຜ່ານມານີ້ ທີ່ໄດ້ຫຼຸດອັນດັບຂອງປະເທດໄທໃຫ້ຢູ່ໃນໝວດ 3 ຫຼື GAP 3 ຊຶ່ງເປັນອັນດັບຕ່ຳທີ່ສຸດ ຍ້ອນບໍ່ສາມາດປະຕິບັດຕາມກົດລະບຽບຂອງການປາບປາມຂະບວນການຄ້າມະນຸດຕາມກຳນົດທີ່ອອກວາງໄວ້. ທ່ານປະຍຸດ ທີ່ນຳພາກຳລັງທະຫານເຂົ້າຍຶດອຳນາດການປົກຄອງຈາກລັດຖະບານຂອງຍານາງ ຍິ່ງລັກ ຊິນນະວັດ ໃນເດືອນພຶດສະພາຜ່ານມາ ກໍໄດ້ໃຫ້ການຢືນຢັນຕໍ່ສື່ມວນຊົນວ່າ ທາງການໄທໄດ້ແຕ່ງຕັ້ງຄະນະກຳມະການພິເສດຂຶ້ນມາ ເພື່ອພິຈາລະນາຫາວິທີທາງແກ້ໄຂ ແລະ ປະຕິບັດຕາມຫົວຂໍ້ຕ່າງໆທັງໝົດ 23 ຂະແໜງການ ທີ່ທາງສະຫະລັດໄດ້ໃຫ້ການແນະນຳມາກ່ອນແລ້ວໃນເມື່ອກ່ອນ. ທ່ານປະຍຸດເວົ້າວ່າ ເວລາທີ່ກະຊວງການຕ່າງປະເທດສະຫະລັດອອກລາຍງານໃນເດືອນມິຖຸນາ 2015 ນີ້ ປະເທດໄທຄົງຈະຖືກເລືອກຂຶ້ນຢູ່ໃນອັນດັບທີ່ດີກວ່າຢ່າງແນ່ນອນ. ໃນຂະນະດຽວກັນ ຫົວໜ້າລັດຖະບານທະຫານໄທກໍໄດ້ເຕືອນໃນວັນອັງຄານທີ 6 ມົກກະລານີ້ວ່າ ທະຫານໄທຈະປະຕິບັດການພາຍໃຕ້ກົດໄອຍະການເສິກ ຖ້າຫາກວ່າການປະທ້ວງເກີດຂຶ້ນ ທີ່ເປັນຜົນມາຈາກການດຳເນີນການປົດຕຳແໜ່ງຍານາງ ຍິ່ງລັກ ຊິນນະວັດ ອະດີດນາຍົກລັດຖະມົນຕີໄທ, ຕາມລາຍງານຂອງອົງການຂ່າວ AFP. ລາຍງານວ່າ ສະພານິຕິບັນຍັດແຫ່ງຊາດ ທີ່ກອງທັບຢູ່ເບື້ອງຫຼັງ ຈະເລີ່ມພິຈາລະນາບັນຫາອະດີດນາຍົກລັດຖະມົນຕີ ຍິ່ງລັກ ຊິນນະວັດ ໃນຄະດີໂຄງການອຸດໜູນລາຄາເຂົ້າແກ່ຊາວນາ. ນາຍົກລັດຖະມົນຕີຍິງໄທຄົນທຳອິດ ຜູ້ທີ່ຈະໄດ້ໄປປາກົດຕົວຕໍ່ສະພາດັ່ງກ່າວໃນມື້ວັນສຸກທີ 9 ມົກກະລານັ້ນ ໄດ້ຖືກສານປົດອອກຈາກຕຳແໜ່ງບໍ່ພໍເທົ່າໃດ ກ່ອນທະຫານຈະເຮັດລັດຖະປະຫານໃນເດືອນພຶດສະພາ ທີ່ເຮັດໃຫ້ຍານາງພົ້ນຈາກການບໍລິຫານປະເທດ. ພວກນັກສັງເກດການເວົ້າວ່າ ການລົງຄະແນນສຽງປົດຕຳແໜ່ງຍານາງ ຍິ່ງລັກ ໃນຄະດີລະເລີຍຕໍ່ໜ້າທີ່ຕາມກົດໝາຍລັດຖະສະພານັ້ນ ຈະຫ້າມບໍ່ໃຫ້ຍານາງຫຼິ້ນການເມືອງໃນກຳນົດ 5 ປີຢ່າງອັດຕະໂນມັດ, ອັນຈະນຳໄປສູ່ການເຮັດໃຫ້ຄົນເສື້ອແດງທີ່ສະໜັບສະໜູນຍານາງທຳການປະທ້ວງ ຊຶ່ງບໍ່ມີມາໄດ້ເປັນເວລາຫຼາຍເດືອນແລ້ວ ນັບຕັ້ງແຕ່ກອງທັບໄທໄດ້ເຂົ້າກຳອຳນາດ ແລະ ກຳນົດກົດໄອຍະການເສິກຂຶ້ນຢູ່ໃນລາຊະອານາຈັກໄທ. ແຕ່ທ່ານ ປະຍຸດ ຈັນໂອຊາ ນາຍົກລັດຖະມົນຕີໄທ ຫົວໜ້າລັດຖະບານທະຫານ ບໍ່ເຫັນວ່າການປະທ້ວງນັ້ນຈະເກີດຂຶ້ນ. ຖ້າພວກເຂົາເຈົ້າບໍ່ຮັບການປົກຄອງ, ພວກທ່ານກໍຈະເອົາມາດຕະການຕໍ່. ມັນເປັນຄືແນວນັ້ນ. ທ່ານກ່າວຕໍ່ສື່ມວນຊົນວ່າ ຈະບໍ່ມີການປະທ້ວງ, ພວກເຂົາເຈົ້າບໍ່ສາມາດທຳການປະທ້ວງໄດ້. ທ່ານກ່າວວ່າ ເງື່ອນໄຂຂອງກົດໄອຍະການເສິກນັ້ນແມ່ນຫຍັງ? ແມ່ນບໍ່ມີການເຄື່ອນໄຫວທາງການເມືອງ. ຄຸນພໍ່ຄາໂທລິກອົງທຳອິດຂອງພະມ້າເປັນຫ່ວງວ່າ ກຸ່ມສາສະໜາຫົວຮຸນແຮງຈະທຳລາຍແນວທາງການປະຕິຮູບໃນພະມ້າ. ຄຸນພໍ່ຄາໂທລິກ ຊາກ ມຸງໂບ ທີ່ຖືກແຕ່ງຕັ້ງໃຫ້ເປັນຄຸນພໍ່ ຫຼື ກາດີນານຂອງພະມ້າອົງທຳອິດ ໂດຍອົງສັນຕະປາປາ ໂປບ ຟຣານຊິສ ໃນມື້ວັນທີ 4 ມົກກະລາ 2015 ໄດ້ກ່າວດ້ວຍຄວາມເປັນຫ່ວງວ່າ ການຂັດແຍ່ງ ແລະ ການປາບປາມຂອງຊາວພຸດຕໍ່ຊາວມຸສລິມ ຊຶ່ງເປັນຊົນກຸ່ມນ້ອຍໃນໄລຍະຜ່ານມາ ອາດເປັນການກົດດັນໃຫ້ເຂົາເຈົ້າມີການຕິດຕໍ່ພົວພັນນຳກຸ່ມຊາວມຸສລິມຫົວຮຸນແຮງສາກົນໃນຂັ້ນຕໍ່ໄປກໍເປັນໄດ້. ຄຸນພໍ່ກາດີນານ ຊາກ ມຸງໂບ ໄດ້ກ່າວຕໍ່ອົງການຂ່າວຣອຍເຕີສ໌ວ່າ ໃນໄລຍະຜ່ານມານີ້ປາກົດວ່າເຫັນຊາວມຸສລິມຈະເປັນຝ່າຍທີ່ບໍ່ກ້າຈະຕອບໂຕ້ ເຖິງແມ່ນວ່າຈະໄດ້ຮັບການກົດຂີ່ ແລະ ປາບປາມກໍຕາມ, ແຕ່ຢ້ານວ່າເຂົາເຈົ້າຈະມີການຕິດຕໍ່ພົວພັນນຳກຸ່ມຊາວມຸສລິມຫົວຮຸນແຮງລະດັບນານາຊາດ ທີ່ອາດເຮັດໃຫ້ຄວາມຮ່ວມມື ແລະ ສ້າງຄວາມບໍ່ສະຫງົບໃນແຫ່ງໃດແຫ່ງໜຶ່ງໃນອະນາຄົດ. ພະມ້າເລີ່ມມີການປ່ຽນແປງຈາກລະບົບການປົກຄອງທະຫານສູ່ລະບົບການປົກຄອງໂດຍພົນລະເຮືອນ ແຕ່ປີ 2011 ເປັນຕົ້ນມາ. ສະນັ້ນ ຄົນເຜົ່າຄາໂຕລິກ ຊາກມົງໂບ ຈຶ່ງມີຄວາມເປັນຫ່ວງ ແລະ ເຕືອນໃຫ້ທາງການພະມ້າເອົາໃຈໃສ່ເພື່ອແກ້ໄຂບັນຫາການຂັດແຍ່ງລະຫວ່າງຊາວພຸດທີ່ເປັນສ່ວນໃຫຍ່ ແລະ ຊາວມຸດສະລິມຊົນເຜົ່ານ້ອຍໃນຂັ້ນຕໍ່ໄປ. ກອງທັບພະມ້າຈັບຊາວຕ່າງປະເທດ 100 ກວ່າຄົນ ແລະ ຄົນສັນຊາດພະມ້າອີກ 20 ຄົນ ທີ່ຕັດໄມ້ແບບຜິດກົດໝາຍ ຢູ່ໃກ້ກັບຊາຍແດນຈີນ, ຕາມລາຍງານຂອງອົງການຂ່າວ AP ທີ່ອີງໃສ່ຄຳເວົ້າຂອງກະຊວງປ້ອງກັນປະເທດພະມ້າ ໃນວັນທີ 6 ມົກກະລານີ້. ລາຍງານເວົ້າວ່າ ກອງທັບພະມ້າໄດ້ຍຶດທັງລົດແກ່ໄມ້ 436 ຄັນ ແລະ ລົດກະບະຂົນໄມ້ ຂົນຢາເສບຕິດກະຕຸ້ນປະສາດ ຝິ່ນດິບ ແລະ ເງິນສະກຸນຈີນ 14 ຄັນ ໃນລະຫວ່າງດຳເນີນການກວາດລ້າງໃນເວລາ 3 ວັນ. ກະຊວງປ້ອງກັນປະເທດພະມ້າບໍ່ໄດ້ລາຍງານໃຫ້ຮູ້ເຖິງສັນຊາດຂອງຄົນຕ່າງປະເທດ 102 ຄົນນັ້ນແຕ່ຢ່າງໃດ, ມີແຕ່ເວົ້າວ່າ ການຕັດໄມ້ແບບຜິດກົດໝາຍນັ້ນ ເກີດຂຶ້ນຢູ່ໃນລັດກາຈິນ ໃກ້ກັບຊາຍແດນພະມ້າ-ຈີນ. ກະຊວງນີ້ເວົ້າໃນຖະແຫຼງການວ່າ ການປະຕິບັດງານກວດຄົ້ນມີຂຶ້ນພາຍຫຼັງທີ່ມີການສຳຫຼວດທາງອາກາດກ່ຽວກັບການຕັດໄມ້ຢູ່ໃນລັດນີ້. ພ້ອມກັນນັ້ນ ລາຍງານຍັງເວົ້າອີກວ່າ ກອງທັບພະມ້າໄດ້ຍຶດເອກະສານທີ່ລົງນາມໂດຍເຈົ້າໜ້າທີ່ເສດຖະກິດຂອງກອງທັບເອກະລາດຊົນເຜົ່າສ່ວນໜ້ອຍກະຈິນ ທີ່ອະນຸຍາດໃຫ້ຕັດໄມ້ໃນເຂດທີ່ໄດ້ມີການສູ້ລົບກັນລະຫວ່າງກຸ່ມກະບົດກະຈິນ ແລະ ກອງທະຫານຂອງລັດຖະບານ ຊຶ່ງໄດ້ເກີດຂຶ້ນເມື່ອ 4 ປີຜ່ານມາ. ການລັກຕັດໄມ້ນັ້ນມີຂຶ້ນໃນຂະນະທີ່ມີຄວາມຈະເລີນຫຼາຍຂຶ້ນ ແລະ ການເຕີບໂຕຂອງການພັດທະນາ ເມື່ອຈີນເປັນຜູ້ຜະລິດລະດັບໂລກທີ່ຕ້ອງການໄມ້ນັ້ນຫຼາຍ ເປັນຕົ້ນແມ່ນໄມ້ຕ່າງໆທີ່ມີຄຸນຄ່າສູງ ເຊັ່ນ ໄມ້ຂະຍູງ ແລະ ໄມ້ສັກ. ໂຄງການນຳເອົາໝາຈາກເກົາຫຼີໃຕ້ໄປລ້ຽງຢູ່ສະຫະລັດ. ສະມາຄົມຜູ້ໃຈບຸນ ຫຼື ສະມາຄົມຄົນຮັກສັດສາກົນ HSI ທີ່ມີຫ້ອງການປະຈຳຢູ່ເຂດນະຄອນຫຼວງວໍຊິງຕັນ ໄດ້ນຳເອົາໝາຫຼາຍສິບໂຕຈາກເກົາຫຼີໃຕ້ໄປສະຫະລັດ ເພື່ອໃຫ້ປະຊາຊົນຜູ້ຮັກສັດມີໂອກາດຮັບເອົາໄປລ້ຽງຢູ່ຕາມບ້ານເຮືອນ ແທນທີ່ຈະປະປ່ອຍໃຫ້ເປັນສິນຄ້າເພື່ອການບໍລິໂພກໃນປະເທດເກົາຫຼີ. ອົງການຂ່າວ AFP ລາຍງານໃນມື້ວັນທີ 6 ມົກກະລານີ້ວ່າ ໝາຈຳນວນ 10 ກວ່າໂຕທີ່ຖືກສົ່ງເປັນງວດທຳອິດໄປເຖິງສູນລ້ຽງໝາຊົ່ວຄາວທີ່ເມືອງອາເລັກຊານເດຣຍ ລັດວິຈີເນຍ ໃນວັນຈັນນີ້ ແລະ ງວດທີສອງມີກຳນົດຖືກສົ່ງໄປໃນວັນອັງຄານ ວັນທີ 7 ມົກກະລານີ້ເຊັ່ນກັນ, ຮວມເປັນໝາທັງໝົດ 23 ໂຕດ້ວຍກັນ. ທ່ານ ເຄລີ ໂອມີຣີ ຜູ້ອຳນວຍການຂອງສະມາຄົມຄົນຮັກສັດສາກົນ ໄດ້ແຈ້ງຕໍ່ທາງສື່ມວນຊົນວ່າ ທ່ານໄດ້ຕິດຕໍ່ເຈລະຈາ ແລະ ຕົກລົງນຳເຈົ້າຂອງສະຖານທີ່ ຫຼື ຟາມລ້ຽງໝາ ຢູ່ໃນຕົວເມືອງກຸງໂຊ ທີ່ດຳເນີນທຸລະກິດລ້ຽງໝາຂາຍໃຫ້ລູກຄ້ານຳເອົາໄປເປັນອາຫານ ດ້ວຍການໃຫ້ເງິນຈຳນວນໜຶ່ງ ເພື່ອໃຊ້ເປັນທຶນໃນການປູກຜົນລະໄມ້ ຫຼື ພືດພັນຕ່າງໆ ເປັນການທົດແທນ ເພື່ອເປັນຕົວຢ່າງ ແລະ ມີຄວາມຫວັງໃຫ້ປະຊາຊົນ ໂດຍສະເພາະໃນເກົາຫຼີໃຕ້ ຍົກເລີກການບໍລິໂພກຊີ້ນໝາຢ່າງສິ້ນເຊີງ. ທ່ານ ໂອມີຣີ ໄດ້ແຈ້ງເພີ່ມວ່າ ຢູ່ເກົາຫຼີໃຕ້ ໃນແຕ່ລະປີ ມີການນຳເອົາຊີ້ນໝາໄປປຸງແຕ່ງເປັນອາຫານຢ່າງຫຼວງຫຼາຍ, ຮວມເປັນທັງໝົດຢູ່ໃນລະຫວ່າງ 1,500,000 ຫາ 2 ລ້ານໂຕ, ຊຶ່ງມີການນິຍົມບໍລິໂພກກັນຫຼາຍໃນເຂດເອເຊຍຕາເວັນອອກ ເຊັ່ນ ຢູ່ໃນປະເທດເກົາຫຼີ, ຈີນ ແລະ ຫວຽດນາມ. ພວກນາຍຄູຫຼາຍພັນຄົນ ທີ່ສະໝັກລົງທະບຽນສອບເສັງແຂ່ງຂັນກັນເປັນນາຍຄູຢູ່ຕາມໂຮງຮຽນທົ່ວໄປທີ່ນະຄອນໂຮຈິມິນ ໃນປີ 2014 ມີໂຮງຮຽນຮັບເອົາພຽງ 500 ຄົນເທົ່ານັ້ນ, ຕາມລາຍງານຂອງສື່ມວນຊົນທາງການຫວຽດນາມ ໃນວັນທີ 6 ມົກກະລານີ້. ຕາມຄຳເວົ້າຂອງກົມສຶກສາ ແລະ ຝຶກອົບຮົມ, ປີ 2014 ໂຮງຮຽນມັດທະຍົມປາຍຢູ່ເມືອງນີ້ ຕ້ອງການນາຍຄູສອນເລກ 77 ຄົນ ໃນຂະນະທີ່ມີຜູ້ຍື່ນສະໝັກເຂົ້າສອນວິຊານີ້ເຖິງ 148 ຄົນ. ສຳລັບນາຍຄູສອນວິຊາຟີຊິກ ກໍມີຜູ້ຍື່ນໃບສະໝັກເຂົ້າເປັນນາຍຄູ 129 ຄົນ, ແຕ່ ໄດ້ຮັບເອົາຕາມແຜນພຽງ 51 ຄົນເທົ່ານັ້ນ.